ນີ້ຄືເປັນຮີໂຣອີກຄົນໜຶ່ງຂອງພາລະກິດໃນການໄປຊ່ວຍຊີວິດບຸກຄົນທີ່ຕິດຢູ່ໃນຖ້ຳທັງສາມຄົນເນາະ. ຖືວ່າຕອນນີ້ອາການໜັກ ນັ້ນກໍຄືເກີດຄວາມເມື່ອຍລ້າ ແລ້ວກໍຊຸດຕົວລົງເນາະ ຕໍ່ໜ້າຂອງຄຸນມະນັດທີ່ວ່າອອກມາຈາກຖ້ຳ. ນັ້ນກໍຄືພີ່ນ້ອງຊາວລາວຂອງເຮົາເນາະ ຖືວ່າຊາວໜຸ່ມລາວຂອງເຮົາ ທີ່ວ່າເປັນຮີໂຣໃນດວງໃຈຂອງຄົນລາວເຮົາເບິດທັງປະເທດເດີພີ່ນ້ອງເອີຍ. ເບິ່ງໃນທີ່ເພິ່ນ ຜູ້ນີ້ນີ້ຄືເປັນຜູ້ທີ່ວ່ານຳລຽງອຸປະກອນຕ່າງໆເນາະ ວ່າຊິເປັນຖັງແກັສບໍ ຫຼືວ່າເຄື່ອງທີ່ວ່າ ເຄື່ອງສູບນ້ຳ ຫຼືວ່າເປັນປະເພດທໍ່ທີ່ວ່າເອີ້ນວ່າເອົາເຂົ້າໄປເພື່ອສູບນ້ຳອອກຈາກຖ້ຳເນາະ. ບຸກຄົນຜູ້ນີ້ຊິເຂົ້າໄປນຳທີມກູ້ໄພ ເພາະວ່າເພິ່ນເປັນຄົນຢູ່ບ້ານລ່ອງແຈ້ງ ແຂວງໄຊສົມບູນເນາະ ບ້ານລ່ອງແຈ້ງ ໂອ້ ເມືອງລ່ອງແຈ້ງຫັ້ນແຫຼະ ຢູ່ກັບເມືອງລ່ອງແຈ້ງເລີຍເນາະ ບ້ານພັນໄຊ ຕາມທີ່ວ່າຄຸນມະນັດເພິ່ນບອກມາເນາະ. ເພິ່ນຊິເຂົ້າໄປກັບທີມກູ້ໄພພີ່ນ້ອງ ເພິ່ນເຂົ້າໄປກັບທີມກູ້ໄພທຸກໆເທື່ອ ເວລາຊິສະຫຼັບກັນອອກ ສະຫຼັບກັນເຂົ້າ ຜູ້ທີ່ວ່າຊ່ຽວຊານໃນການຈູດນ້ຳ ເພິ່ນກໍຊິຖ້າຢູ່ທາງໃນ. ເວລາຊິອອກມາ ອຸປະກອນໃດທີ່ວ່າບໍ່ພຽງພໍເນາະ ບຸກຄົນຜູ້ນີ້ເນາະ ບຸກຄົນຜູ້ນີ້ທີ່ວ່າເຮົາເຫັນຢູ່ໃນຄລິບນີ້ ຖືວ່າເພິ່ນ ຕອນນີ້ເພິ່ນເມື່ອຍລ້າ ແລ້ວກໍສະຫຼົບລົງໄປເນາະ. ເພິ່ນຊິອອກມາຕະຫຼອດເນາະ ຫົນທາງກໍຄັບແຄບ ອາກາດກໍຂ້ອນຂ້າງມີຈຳກັດຫັ້ນນະ ຂ້ອນຂ້າງມີຈຳກັດ. ການທີ່ວ່າໃຊ້ເຫື່ອໃຊ້ແຮງນີ້ ມັນກໍຕ້ອງແບບວ່າສຸດໆເລີຍນະ ເພາະວ່າຮ່າງກາຍເວລາຂະຫຍັບນີ້ຕ້ອງໃຊ້ພະລັງກາຍສຸດໆເລີຍ ເຮັດໃຫ້ເອີ້ນວ່າຮ່າງກາຍເມື່ອຍລ້າ ແລ້ວກໍອິດເມື່ອຍຕັ້ງແຕ່ມື້ເລີ່ມທຳພາລະກິດເລີຍ. ເພາະວ່າເພິ່ນຊິເປັນຄົນລຳລຽງອຸປະກອນຕ່າງໆ ຊິເປັນຖັງແກັສບໍ ເວລາຕ້ອງການຖັງແກັສ ຖ້າວ່າມີຄົນອອກມາ ເພິ່ນກໍຊິອອກມານຳ ເອີ້ນວ່ານຳພາຕັ້ງແຕ່ທີມງານກູ້ໄພທາງຝັ່ງໄທເພິ່ນມາປະຕິບັດພາລະກິດຢູ່ທີ່ລາວເຮົາເນາະ ຢູ່ທີ່ລາວຕັ້ງແຕ່ມື້ແລກເນາະ. ບຸກຄົນຜູ້ນີ້ຄືອ້າຍຕ່າຍເນາະ ກໍຄືອ້າຍຕ່າຍເນາະ ຖືວ່າເປັນຮີໂຣຂອງຄົນລາວເຮົາເດີ. ຝາກແຊເປັນກຳລັງໃຈເພິ່ນແດ່ເດີພີ່ນ້ອງ. ອ້າຍຕ່າຍທີ່ວ່າເພິ່ນເຮັດພາລະກິດຈົນວ່າ ເອີ້ນວ່າຮ່າງກາຍຈົນຊິບໍ່ໄຫວວ່າຊັ້ນຊະ ຈົນຊຸດໂຕລົງຕໍ່ໜ້າຂອງຄຸນມະນັດເນາະ. ຕາມທີ່ເພິ່ນຂຽນມາ ບ່າວໄຊກໍໄດ້ເຫັນແລ້ວກໍ ໂອ້ ເປັນຕາອີ່ຕົນເພິ່ນດີໆເນາະ. ເພິ່ນວ່າບຸກຄົນນີ້ບໍ່ເອີ່ຍເຖິງບໍ່ໄດ້ ເພາະວ່າເພິ່ນເປັນບຸກຄົນທີ່ວ່າສຳຄັນເນາະ ສຳຄັນສຳລັບພາລະກິດນີ້ ເພິ່ນສຳຄັນທີ່ສຸດເນາະ. ຖ້າວ່າບໍ່ມີເພິ່ນ ຫຼືວ່າມີບຸກຄົນໃດຄົນໜຶ່ງນີ້ ບໍ່ມີເພິ່ນ ຫຼືວ່າບຸກຄົນທຸກຄົນທີ່ວ່າເຮັດພາລະກິດໃນເທື່ອນີ້ເນາະ ພາລະກິດຈະບໍ່ສຳເລັດໄດ້ດ້ວຍບຸກຄົນໃດຄົນໜຶ່ງ. ແຕ່ວ່າບຸກຄົນນີ້ເຖິງວ່າຊິບໍ່ມີຊື່ສຽງ ຊິບໍ່ໂດ່ງດັງ ຫຼືວ່າຊິບໍ່ມີອຸປະກອນທີ່ທັນສະໄໝຄືກັນກັບກູ້ໄພມືອາຊີບກໍຕາມ ແຕ່ວ່າບຸກຄົນນີ້ນີ້ກໍຄືອ້າຍຕ່າຍເນາະ ອ້າຍຕ່າຍຄົນບ້ານເຮົາວ່າຊັ້ນຊະ ຄົນລາວຢູ່ທີ່ເມືອງລ່ອງແຈ້ງ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນນັ້ນ. ເຖິງວ່າເພິ່ນຊິບໍ່ມີຊື່ສຽງໂດ່ງດັງ ເພິ່ນຊິບໍ່ມີອຸປະກອນທີ່ວ່າທັນສະໄໝກໍຕາມ ແຕ່ວ່າເພິ່ນມີກໍຄືໜຶ່ງ ຫົວໃຈທີ່ເມດຕາທຳ ແລ້ວກໍເຫັນຄຸນຄ່າຊີວິດເນາະ ເຫັນຄຸນຄ່າຊີວິດຂອງຄົນ ດັ່ງທີ່ເພິ່ນຂຽນໄວ້ວ່າ ເຖິງວ່າລາວຊິບໍ່ມີອຸປະກອນຫຍັງຄືຄົນອື່ນກໍຕາມເນາະ ແຕ່ວ່າສິ່ງທີ່ວ່າລາວມີສຳຄັນທີ່ສຸດກໍຄືຄວາມເມດຕາ ແລະກໍສັດທາໃນຄຸນຄ່າຂອງຊີວິດນັ້ນເອງເນາະ. ສະນັ້ນແລ້ວຈຶ່ງຝາກໃຫ້ເປັນກຳລັງໃຈ ຝາກແຊອອກໄປເດີ ໃຫ້ເພິ່ນເຊົາໄວໆເນາະ ຫາຍໄວ ສຸຂະພາບແຂງແຮງເນາະ ຖືວ່າເພິ່ນເຮັດໜ້າທີ່ຂອງເພິ່ນດີທີ່ສຸດ ເປັນຮີໂຣຂອງຄົນຝັ່ງລາວເຮົາເລີຍເນາະ. ຖືວ່າສຸດຍອດເລີຍ ຝາກແຊອອກໄປພີ່ນ້ອງເອີຍ.